ະບາຍດີບັນດາທ່ານທີ່ຮັບຊົມຮັບຟັງທັງຫຼາຍ. ຂ້າພະເຈົ້າຂໍອະນຸຍາດສືບຕໍ່ນຳສະເໜີວຽກງານການບັນຊີສຳລັບຈຸນວິສາຫະກິດ ເປັນຕອນທີ 10. ໃນຕອນທີ 10 ນີ້ ຈະນຳພາບັນດາທ່ານເອົາຂໍ້ມູນໃນບົດທົດສອບທີ 2 ປ້ອນເຂົ້າໂປຣແກຣມບັນຊີ. ສຳລັບບົດທົດສອບ 12 ນີ້ ກໍຖືວ່າເປັນການສືບຕໍ່ບົດທີ 1 ນະ ກ່ຽວກັບຮ້ານຂາຍເຄື່ອງໃຊ້ຫ້ອງການ ໝາຍຄວາມວ່າສືບຕໍ່ ການສືບຕໍ່ເປັນເດືອນ 11 ວ່າຊັ້ນເນາະ. ເພາະວ່າກໍລະນີສຶກສາ ບົດທົດສອບ 1 ຫັ້ນແມ່ນເດືອນ 10, ບົດທົດສອບທີ 2 ແມ່ນເດືອນ 11 ແລະ ເຮົາຍັງອີກບົດທົດສອບທີ 3 ເປັນເດືອນ 12 ຈຶ່ງຈະສາມາດສະຫຼຸບເປັນປີໄດ້. ດັ່ງນັ້ນ ສະເໜີບັນດາທ່ານກຽມເນື້ອໃນຂອງບົດທົດສອບທີ 2 ເພື່ອຕິດຕາມການບັນທຶກເຂົ້າໂປຣແກຣມໄປພ້ອມໆກັບຂ້າພະເຈົ້າ. ຕໍ່ໄປຂ້າພະເຈົ້າຂໍອະນຸຍາດເຂົ້າຫາໂປຣແກຣມ. ກະເຊັ່ນດຽວຄືເກົ່າເນາະ, ເຮົາກະມາຄລິກໃສ່ໄຟລ໌ຂອງໂປຣແກຣມນີ້ ກະຊິສະແດງອອກມາໃຫ້ເຫັນເນາະ ເພື່ອໃຫ້ເຮົາໄດ້ປ້ອນລະຫັດເຂົ້າສູ່ລະບົບເນາະ, ປ້ອນລະຫັດເຂົ້າສູ່ລະບົບ ກະຊິຕີ A ນ້ອຍເນາະ ແລ້ວກະລະຫັດຜ່ານບໍ່ມີເນາະ ບໍ່ໄດ້ໃສ່ ແລ້ວກະເອັນເຕີສອງເທື່ອ ກະເຂົ້າສູ່ໜ້າຕ່າງຂອງໂປຣແກຣມ. ກໍເຊັ່ນດຽວກັນເນາະ, ເຮົາກະສຳລັບຕາມໂຈດບົດທົດສອບຫັ້ນ ກະຖືວ່າເຮົາຈະເລີ່ມຕົ້ນດ້ວຍລາຍຮັບນະ, ເລີ່ມຕົ້ນດ້ວຍລາຍຮັບ ກະຊິເລີ່ມຕີລາຍຮັບກ່ອນ, ເປີດປຶ້ມບັນທຶກຮັບເງິນຫັ້ນແຫຼະກ່ອນວ່າຊັ້ນເນາະ, ຕົວໃດໄດ້ຮັບເງິນ. ເຮົາກໍຊິມາຄລິກໃສ່ເດືອນ 11 ເດືອນພະຈິກນີ້, ສ່ວນເດືອນ 40 ເຮົາກໍເຮັດມາແລ້ວນີ້ເນາະ, ລາຍການຮັບໃນເດືອນ 10 ມັນມີຢູ່ຫ້າລາຍການ, ເດືອນທີ 11 ນີ້ບໍ່ທັນມີແລ້ວຕອນນີ້ເນາະ, ເຮົາກໍມາເຂົ້າເພີ່ມ ໃສ່ວ່າເພີ່ມໃໝ່ເນາະ, ຂຽນໃສ່ເພີ່ມໃໝ່. ກໍເຊັ່ນດຽວກັນເນາະ, ໂຕນີ້ຢ່າລືມມາປ່ຽນເດືອນຢູ່ເທິງນີ້ນະ ເປັນເດືອນ 11 ເນາະ, ປ່ຽນເປັນເດືອນ 11. ວັນທີເດ ກະອີງຕາມໂຈດກະແມ່ນວັນທີ 2 ເຮົາກໍໄປຄລິກໃສ່ວັນທີ 2 ເນາະ, ວັນທີ 2. ເລກທີ່ອ້າງອີງເນາະ, ເລກທີ່ອ້າງອີງກະຢູ່ຕາມໂຈດຂອງເຮົາກະແມ່ນ 110 ນະ, 110 ໂທດ 110. ກະໃນ 110 ຫັ້ນເນາະ ເຂົາເອີ້ນວ່າຂາຍສິນຄ້າ ໃບຮັບເງິນເລກທີ 110 ມູນຄ່າລວມ 12 ລ້ານ, ທັງໝົດລູກຄ້າຈ່າຍດ້ວຍເງິນຝາກທະນາຄານ, ຢູ່ໃນນີ້ກໍເປັນເງິນສົດ, ເຮົາກໍມາປ່ຽນເປັນເງິນຝາກທະນາຄານເນາະ. ລາຍຮັບດັ່ງກ່າວກໍຖືວ່າເປັນລາຍຮັບໃນກິດຈະກຳ, ລາຍຮັບຈາກການຂາຍສິນຄ້າ ກະແມ່ນ 70 ຫັ້ນແຫຼະເນາະ, 70 ເພາະສ່ວນຫຼາຍ 70 ຈະຟິກຢູ່ທາງໜ້ານີ້ວ່າຊັ້ນເນາະ. ເນື້ອໃນລາຍການກໍຂຽນວ່າຂາຍສິນຄ້າ, ຂາຍສິນຄ້າເນາະ. ມີຈັກລາຍການ? ມີຢູ່ຫົກລາຍການເນາະ, ຫົກລາຍການ ຄືຜ່ານມາຫັ້ນແຫຼະ. ອັນທີໜຶ່ງກໍແມ່ນເຈ້ຍລ່າມຂະໜາດ A4 ເຈ້ຍລ່າມຂະໜາດ A4 ເນາະ, ມູນຄ່າເທົ່າໃດເນາະ? ມູນຄ່າກໍແມ່ນ 3,500,000 ກີບເນາະ, 3,500,000 ກີບ. ນີ້ເຂົ້າໄປ 3,500,000 ກີບ, ອັນເຮົາຊິໄປບວກສະສົມຂຶ້ນໄປ ຂຶ້ນໄປດອກເນາະ. ເພີ່ມແຖວ, ແຖວທີສອງ ໂຕນີ້ແມ່ນຂາຍເຈຍລາມຂະໜາດ F3 ຂະໜາດ F3 ມູນຄ່າຂາຍກໍແມ່ນ 3 ລ້ານ. ຕໍ່ໄປກໍແມ່ນໂກໂລໂນໃສ່ເອກະສານຂະໜາດ A4 ຄລິກເຂົ້າໄປເນາະ ໂກໂລໂນຂະໜາດ A4 ມູນຄ່າ 1,500,000 ກີບ ມູນຄ່າ 1,500,000 ກີບ. ຕໍ່ໄປກໍຊິເປັນໂກໂລໂນຂະໜາດ F3 ມູນຄ່າ 1,000,000 ກີບ ມູນຄ່າ 1,000,000 ກີບ. ຕໍ່ໄປກໍຊິແມ່ນຝາຍບິກ ບວກ ສ ບວກນ້ຳລຶບ ມູນຄ່າ 2,000,000 ກີບ. ຕໍ່ໄປກໍເປັນແຟ້ມ ບວກຊອງເຫຼືອງ ມູນຄ່າ 1,000,000 ກີບ. ມູນຄ່າ 1,000,000 ກີບ. ກະເຮົາເບິ່ງເນາະ ບວກກັນແລ້ວ ຕົວລວມນີ້ມັນກະຂຶ້ນມາເປັນ 12,000,000 ກະຕາມໂຈດຢູ່ໃນຂໍ້ທີ 1 ຫັ້ນເນາະ ມູນຄ່າໃນໃບຮັບເງິນເລກທີ 110 ມູນຄ່າລວມແມ່ນ 12,000,000 ກະຖືວ່າອອກຕົງເປຍ. ມີແຕ່ວ່າເຮົາມາກວດຄືນວ່າແມ່ນແທ້ບໍ່ ຮັບເປັນເງິນຝາກທະນາຄານເນາະ ໃນກິດຈະກຳ ເພາະວ່າຄັນໄປຄລິກໃສ່ເປັນນອກກິດຈະກຳ ມັນກະຊິໄປຢູ່ແຖວໜຶ່ງຕ່າງຫາກເນາະ. ທີນີ້ເຮົາມາເບິ່ງເນາະ ໂຕເປັນຕົວໜັງສືກະ 12,000,000 ກີບ. ຜູ້ຈ່າຍເງິນແມ່ນໃຜ ໝາຍຄວາມວ່າເຮົາຂາຍໃຫ້ໃຜ ສົມມຸດວ່າເນາະ. ແລ້ວກະທີ່ຢູ່ຜູ້ຈ່າຍເງິນເດ ຢູ່ໃສ ຄັນມີກະໃສ່ ເບີໂທຜູ້ຈ່າຍເງິນເດ ເຮົາກະຕີໃສ່ເນາະ ຕີໃສ່ເພື່ອຄວາມລະອຽດຫັ້ນແຫຼະ. ສົມມຸດວ່າເນາະ ສົມມຸດວ່າເຮົາຂາຍໃຫ້ກົມບັນຊີກະຊວງການເງິນເນາະ ໝາຍຄວາມວ່າຜູ້ຈ່າຍເງິນແມ່ນທ່ານ ເອົາ ທ່ານນາງໄພເພັດຊະ ສົມມຸດວ່າພະນັກງານກົມບັນຊີນີ້ລະ ທ່ານນາງໄພເພັດ. ກະທີ່ຢູ່ຜູ້ຈ່າຍເງິນເດ ກະກົມບັນຊີ ກະຊວງການເງິນ ສົມມຸດວ່າ ເບີໂທເດເນາະ ຂ້າພະເຈົ້າບໍ່ຈື່ເບີໂທລາວ ຂ້າພະເຈົ້າກໍໃສ່ສົມມຸດວ່າ ເອົາ 22222222 ສົມມຸດວ່າໃສ່ຄືໃນນີ້ເນາະ. ຄັນ ໂອ້ ຄົບແລ້ວ ຄົບແລ້ວ ເຮົາກໍມາບັນທຶກເນາະ ມາບັນທຶກ ເຊບເນາະ. ມາເບິ່ງ ຄັນວ່າເຮົາຢາກເບິ່ງເນາະ ແລ້ວເຮົາກໍຊິເຫັນເນາະ ເຫັນບໍ່ ຜູ້ຈ່າຍເງິນ ທີ່ຢູ່ ກົງກັນຂ້າມ ມັນຜິດກັນໜ້ອຍໜຶ່ງແລ້ວເນາະ ທີ່ຢູ່ກົມບັນຊີ. ກະຊິບອກໃຫ້ນ້ອງເຂົາແປງໜ້ອຍໜຶ່ງກ່ຽວກັບໂຕນີ້ເນາະ ລະບົບໂປຣແກຣມ. ຄວາມຈິງກະເຫັນຄົບຢູ່ນີ້ ແຕ່ວ່າມັນປິ່ນກັນທີ່ຢູ່ເປັນເລກ ເບີໂທສຳພັດເປັນທີ່ຢູ່ເນາະ. ຂໍອະນຸຍາດໜ້ອຍໜຶ່ງ ຊັ້ນມີແຕ່ວ່າກັບຄືນ ແຕ່ວ່າເລື່ອງປຶ້ມບັນຊີປະຈຳວັນ ບວກເອກະສານລາຍງານການເງິນ ມັນຖືວ່າໄປຄົບແລ້ວວ່າຊັ້ນເນາະ ບໍ່ມີບັນຫາຫຍັງ. ອັນນັ້ນເປັນຂໍ້ທີ 1 ວ່າຊັ້ນເນາະ ກ່ຽວກັບການຂາຍ ຫຼືວ່າລາຍຮັບເນາະ. ບາດນີ້ລາຍຮັບອັນທີສອງກະວັນທີ 12 ພະຈິກ 2020 ຮັບເງິນສົດຈາກຄ່າເຊົ່າຫ້ອງ ໄປຮັບເງິນເລກທີ 111 ມູນຄ່າ 2,800,000 ກີບ. ເຮົາກໍມາເພີ່ມໃໝ່ນະ ເພີ່ມໃໝ່ ແຕ່ຢ່າລືມລະ ແປງເປັນເດືອນ 11 ແປງເປັນເດືອນ 11 ເລີຍເນາະ. ວັນທີເດ ຢູ່ຫັ້ນກໍວັນທີ 12 ກົດໃສ່ວັນທີ 12 ເລືອກໄປໃຫ້ມັນເປັນວັນທີ 12 ເນາະ. ເລກທີກໍແມ່ນ 111 ໜຶ່ງສາມໂຕ. ຮັບເປັນເງິນຫຍັງ? ຮັບເປັນເງິນສົດ ກໍປ່ຽນຈາກເງິນຝາກທະນາຄານມາເປັນເງິນສົດ ກໍມີແຕ່ສອງອັນດອກ ເງິນຢູ່ນີ້ເນາະ. ລາຍຮັບໂຕນີ້ເດ ກໍຖືວ່າເປັນລາຍຮັບນອກກິດຈະກຳຫັ້ນແຫຼະເນາະ ເພາະວ່າທຸລະກິດກ່ຽວກັນກັບຮ້ານຂາຍເຄື່ອງໃຊ້ຫ້ອງການ ລາຍຮັບໃນກິດຈະກຳກໍຊິຂາຍເຄື່ອງໃຊ້ຫ້ອງການຫັ້ນແຫຼະ. ຄັນວ່າຮັບຈາກຄ່າເຊົ່າຫ້ອງ ກໍຖືວ່າເປັນລາຍຮັບນອກກິດຈະກຳ ມາປ່ຽນເປັນນອກກິດຈະກຳ. ມາເບິ່ງວ່າລາຍຮັບຄ່າເຊົ່າຫ້ອງມີອັນໃດແດ່. ມາເປີດເບິ່ງຕົວລາຍຮັບນີ້ນະ ມາເປີດເບິ່ງລາຍຮັບນີ້ ກະມີຫຍັງຕົວນີ້ເນາະ? ມີເນາະ ກໍຖືວ່າເປັນລາຍຮັບອື່ນໆໃນທຸລະກິດນະ ລາຍຮັບອື່ນໆໃນທຸລະກິດ. ກະສຳລັບຕົວນີ້ກະເຮົາຈະຂຽນເນື້ອໃນເນາະ ຂຽນເນື້ອໃນນີ້ກ່ອນເນາະ. ເນື້ອໃນນີ້ຊິຂຽນວ່າ ລາຍຮັບຄ່າເຊົ່າຫ້ອງ ລາຍຮັບຄ່າເຊົ່າຫ້ອງເນາະ ລາຍຮັບຄ່າເຊົ່າຫ້ອງ. ຕົວນີ້ກໍຂຽນວ່າ ຮັບເງິນສົດຄ່າເຊົ່າຫ້ອງ ມູນຄ່າຫຼາຍປານໃດ? ມູນຄ່າຕົວນີ້ກໍຊິແມ່ນເທົ່າກັນກັບ 2,800,000 ກີບນະ. ຜູ້ຈ່າຍເງິນແມ່ນໃຜ? ກໍບໍ່ຮູ້ແຫຼະ ຢູ່ໃນນີ້ ໃນໂຈດຂອງເຮົາບໍ່ເຫັນວ່າຊັ້ນເນາະ ກໍລຶບອອກ. ອັນນີ້ໄປໃສ່ບໍ່ໄດ້ໄດ໋ ຕົວນີ້ເນາະ. ກໍມາກວດເບິ່ງຮັບເງິນສົດ ລາຍຮັບນອກກິດຈະກຳ ຖືເປັນລາຍຮັບອື່ນໆ ຄ່າເຊົ່າຫ້ອງ ມູນຄ່າ 2,800,000 ກີບ ຖືກແລ້ວກໍບັນທຶກ ນີ້ເນາະ ບັນທຶກ. ບັດນີ້ຂໍ້ທີສາມ ເຮົາກໍມາຂຽນໃສ່ເພີ່ມໃໝ່ນະ ເພີ່ມໃໝ່ ເດືອນ ຢ່າລືມວ່າຊັ້ນເນາະ ເດືອນ ປ່ຽນເປັນເດືອນ 11. ເອກະສານອ້າງອີງ ຂໍ້ທີສາມ ວັນທີ 20 ພະຈິກ 2020 ຮັບເງິນສົດຄ່ານາຍໜ້າ ຖືວ່າເລກເອກະສານຢັ້ງຢືນ 112 ຮັບເປັນເງິນຫຍັງ? ຮັບເປັນເງິນສົດ ຖືກຕ້ອງແລ້ວ. ລາຍຮັບຄ່ານາຍໜ້າຄືກັນ ກໍບໍ່ໄດ້ນອນຢູ່ໃນໃບທະບຽນເນາະ ເວົ້າກ່ຽວກັບການຊື້ຂາຍເຄື່ອງໃຊ້ຫ້ອງການ ຕົວນີ້ຖືວ່າເປັນນອກກິດຈະກຳ. ຖ້າຊັ້ນລາຍຮັບຄ່ານາຍໜ້າເລກບັນຊີຫຍັງ? ມາເບິ່ງເນາະ 70 ຂາຍສິນຄ້າ ການບໍລິການ 71 ເຈົ້າຂອງທຸລະກິດປະກອບທຶນຕື່ມ 72 ຂາຍຊັບສົມບັດຄົງທີ່ ຕົວນີ້ກໍເປັນ 78 ຄືເກົ່າລະ ອື່ນໆເນາະ. ມີແຕ່ວ່າໃນນີ້ຊິຕ່າງຢູ່ ເພິ່ນວ່າຂຽນວ່າເປັນລາຍຮັບຄ່ານາຍໜ້າ ຕົວນີ້ກໍຊິຂຽນວ່າຮັບເງິນສົດ ຮັບເງິນສົດຈາກຄ່ານາຍໜ້າ ມູນຄ່າເທົ່າໃດ? ມູນຄ່າ 1,000,000 ກີບ. ກົດຂຶ້ນເບິ່ງ ຖືກຄົບຖ້ວນແລ້ວກໍບັນທຶກເນາະ ຖືກຄົບຖ້ວນແລ້ວກໍບັນທຶກ. ບັນທຶກຕົວນີ້ກໍຊິແລ່ນຂຶ້ນມາເລກທີນີ້ ເປັນຫຍັງຂ້ອຍຮອດແປດແລ້ວ? ເນື່ອງຈາກວ່າໃນບົດທົດສອບທີໜຶ່ງເຮົາມີຫ້າ ຢູ່ນີ້ເຮົາຕີຮອດສາມອັນ ສາມອັນບວກຫ້າ ໂຕເດືອນຜ່ານມາກໍພໍດີເປັນແປດນີ້. ໝາຍຄວາມມັນຊິລຽງໄປຈົນເບິດປີເລີຍສຳລັບເລກທີໂຕນີ້ນະ ວ່າເຈົ້າໄດ້ຕີຫຍັງແດ່. ເອົາ ຂໍ້ທີ 4 ວັນທີ 28 ພະຈິກ 2020 ຮັບເງິນສົດຈາກການຂາຍຄອມພິວເຕີ. ອັນນີ້ແມ່ນຂາຍຄອມພິວເຕີອອກເນາະ. ໃບຮັບເງິນເລກທີ 113 ມູນຄ່າ 2 ລ້ານກີບ. ເພີ່ມເຂົ້າມາ. ຢ່າລືມມາປ່ຽນເດືອນນີ້ລະ ສຳຄັນເດືອນນີ້ເນາະ ໃຫ້ມັນເປັນເລກ 11 ຢູ່ເຄິ່ງກາງນີ້. ໂຕນີ້ເປັນວັນທີ 28 ຖືກຕ້ອງແລ້ວເນາະ. ກະເລກທີຢັ້ງຢືນກະ 113 ຮັບເງິນສົດ ຊັບສົມບັດຄົງທີ່ ກະຖືເປັນລາຍຮັບນອກກິດຈະກຳຫັ້ນນະ ແຕ່ວ່າມັນຊິມີເລກສະເພາະຕ່າງຫາກ ບັນຊີ 72 ເນາະ ລາຍຮັບຂາຍຊັບສົມບັດຄົງທີ່ເນາະ. ຂາຍຄອມພິວເຕີຖືວ່າເປັນການຂາຍຊັບສົມບັດຄົງທີ່ນະ. ອັນນີ້ເນື້ອໃນກໍວ່າຂາຍຄອມພິວເຕີແລ້ວເນາະ ຫຼືວ່າລາຍຮັບຈາກການຂາຍ ສຄທ ຊັບສົມບັດຄົງທີ່ແລ້ວເນາະ. ອັນນີ້ກໍຂຽນຮັບເງິນສົດ ຕ້ອງຂຽນສອງບ່ອນເດີ ຮັບເງິນສົດຈາກການຂາຍຄອມພິວເຕີເນາະ ຄອມພິວເຕີ. ຈາກການຂາຍຄອມພິວເຕີ ມູນຄ່າເທົ່າໃດ? ມູນຄ່າ 2 ລ້ານກີບ. ຂຶ້ນມາ 2 ລ້ານກີບ. ໃຜເປັນຜູ້ຈ່າຍເງິນ ຢູ່ໃສ ເບີໂທ ຂຽນໃສ່ຫັ້ນແຫຼະ ເວົ້າງ່າຍເນາະ. ຖ້າຫາກວ່ານັ້ນລະບໍ່ຂຽນ ບໍ່ມີບໍ່ຂຽນວ່າຊັ້ນເນາະ. ກໍຄົບແລ້ວ ຄົບແລ້ວກໍບັນທຶກ ເປັນອັນດັບທີເກົ້າເນາະ ເຫັນບໍ່? ອັນດັບທີເກົ້າ ສຳລັບລາຍຮັບເກີດຂຶ້ນຢູ່ໃນ 2 ເດືອນ ເປັນອັນດັບທີເກົ້າ. ອັນນັ້ນແມ່ນການບັນທຶກລາຍຮັບ ຖືວ່າເບິດແລ້ວເນາະ. ຄັນເຮົາຊິສືບຕໍ່ລາຍຈ່າຍກໍໄດ້ຊັ້ນເນາະ ແຕ່ວ່າສຳຄັນເຮົາມາເບິ່ງດູເນາະ ມາເບິ່ງບັນຊີປະຈຳວັນ ກະຕ້ອງໃຊ້ເບິ່ງປະຈຳເດືອນ 11 ນະ ນີ້ຄືເປັນເດືອນ 11 ພຣີວິວເບິ່ງ ກະຊິມີຕັ້ງແຕ່ສີ່ລາຍການແຫຼະ ເພາະວ່າບົດທົດສອບທີສອງເຮົາມີຢູ່ສີ່ລາຍການໃຫຍ່ນະ ມີສີ່ລາຍການໃຫຍ່ ກະຊິມີເທົ່ານີ້ສຳລັບລາຍຮັບ ປຶ້ມຫົວນີ້ ບ່ອນສະແດງລາຍຈ່າຍ. ຄັນເຮົາໄປເບິ່ງເອກະສານລາຍງານການເງິນບັດນີ້ເນາະ ເບິ່ງເອກະສານລາຍງານການເງິນ ກໍເບິ່ງເດືອນ 11 ຫັ້ນນະ ເບິ່ງເດືອນ 11 ເດືອນ 11 ນີ້ເນາະ ໂຕນີ້ເດືອນ 10 ແລ້ວຍົກມາ ເດືອນ 10 ນີ້ກໍຖືວ່າເຕັມຫັ້ນແຫຼະ ເດືອນ 11 ນີ້ກໍຊິມີແຕ່ລາຍຮັບ ແຕ່ບໍ່ທັນສົມບູນເນາະ ບໍ່ທັນສົມບູນ ກໍເຫັນແລ້ວ ແຕ່ວ່າມັນບໍ່ທັນສົມບູນ ວ່າຊັ້ນ ໃສ່ຊະເນາະ ບໍ່ທັນ ອັນນີ້ເບິ່ງຊື່ໆ. ສຳລັບຍອດຍົກມາເດືອນ 11 ນີ້ເດ້ ມັນໂອໂຕ້ມາແຕ່ເດືອນ 10 ເອງວ່າຊັ້ນເນາະ ລະບົບເຄື່ອງມັນໂອໂຕ້ໃຫ້ເອງ ຊັ້ນບໍ່ຈຳເປັນຈະໄປຕື່ມໃສ່ເນາະ. ຄັນຊັ້ນມາວັນນີ້ນະ ຂ້າພະເຈົ້າກໍຊິຂໍຍຸຕິການນຳສະເໜີການເອົາຂໍ້ມູນໃນບົດທົດສອບທີສອງ ເຂົ້າໂປຣແກຣມໄວ້ເທົ່ານີ້ກ່ອນນະ ກໍເນື່ອງຈາກວ່າຄັນຊິເອົາເຂົ້າຕໍ່ພາກລາຍຈ່າຍ ເນື້ອທີ່ມັນຫຼາຍ ໃຊ້ເວລາຫຼາຍຫັ້ນແຫຼະ ບັນດາທ່ານກໍຊິເບິ່ງລຳຄານ ເບິ່ງຍາກວ່າຊັ້ນເນາະ ຫຼືວ່າບາງທ່ານມີໂທລະສັບ ມີເນື້ອທີ່ຈຳກັດເນາະ ກະຊິເປັນການເບິ່ງຍາກ. ຄັນວ່າເບິ່ງຍາກ ຫຼືກະບາງເທື່ອອາດຈະກາຍເປັນເບິ່ງບໍ່ໄດ້ເນາະ ຄັນເບິ່ງບໍ່ໄດ້ແລ້ວກະຊິບໍ່ໄດ້ຄົ້ນຄວ້າລະ ເວົ້າງ່າຍໆ. ດັ່ງນັ້ນ ຂ້າພະເຈົ້າຈຶ່ງຂໍຍຸຕິໄວ້ເທົ່ານີ້ກ່ອນເນາະ ແລ້ວຄ່ອຍມາຕິດຕາມຕອນຕໍ່ໄປເນາະ ເປັນຕອນທີ 11 ຫັ້ນແຫຼະ ເວົ້າງ່າຍໆເນາະ ຈະນຳພາເອົາພາກລາຍຈ່າຍຂອງບົດທົດສອບທີສອງຫັ້ນເຂົ້າສູ່ໂປຣແກຣມເນາະ ຈະສະເໜີໃຫ້ບັນດາທ່ານຕິດຕາມຕື່ມ. ມີແຕ່ວ່າເອົາບົດທົດສອບຫັ້ນແຫຼະມາກະກຽມໄວ້ເພື່ອເບິ່ງຕື່ມວ່າຊັ້ນເນາະ. ພ້ອມດຽວກັນນັ້ນ ພາຍຫຼັງເອົາລາຍຈ່າຍເຂົ້າແລ້ວ ກໍຊິພາເບິ່ງວ່າອັນໃດທີ່ເຮົາຈະຕ້ອງຈັດພິມສົ່ງຂະແໜງການທີ່ກ່ຽວຂ້ອງ ໂດຍສະເພາະຂະແໜງສ່ວຍສາອາກອນປະຈຳເດືອນ ເຮົາຊິປິ່ນຫຍັງໄປສົ່ງ ແລະ ຂະແໜງການເງິນເດ ເຮົາຊິປິ່ນຫຍັງໄປສົ່ງນະ. ກະຈັດມາຮອດນີ້ ຂ້າພະເຈົ້າກະຂໍຂອບໃຈບັນດາທ່ານທີ່ຮັບຊົມ ແລະ ຮັບຟັງທັງຫຼາຍເນາະ. ຂໍຂອບໃຈ.